If you ever find yourself stuck in the middle of the sea, I'll sail the world. ຮັລໂຫຼ ສະບາຍດີ. ຕອນນີ້ພວກເຮົາຈະຮຽນຮູ້ກ່ຽວກັບຂໍ້ຍົກເວັ້ນສຳລັບ a ແລະ an. ທັງສອງຂໍ້ໃນຂໍ້ຍົກເວັ້ນກ່ຽວຂ້ອງກັບວິທີພວກເຮົາຈະອອກສຽງ. ສະນັ້ນ ຖ້າພວກເຮົາຍັງອອກສຽງບໍ່ຖືກ ຈະບອກກ່ອນວ່າຈະຕ້ອງຕາມຮູບແບບນີ້ ຊຶ່ງມັນຂຶ້ນຢູ່ກັບຕົວອັກສອນທາງໜ້າຄຳນາມ ວ່າພວກເຮົາຈະໃຊ້ຄຳວ່າ a ຖ້າເປັນຕົວອັກສອນແທ້ໆ a ຖ້າເປັນຕົວອັກສອນທີ່ເປັນສະຫຼະ an ນະ. ແຕ່ເມື່ອພວກເຮົາເລີ່ມເຂົ້າໃຈວ່າອອກສຽງແນວໃດ ພວກເຮົາຈະເລີ່ມໃຊ້ຂໍ້ຍົກເວັ້ນ. ອັນນີ້ເປັນຂໍ້ຍົກເວັ້ນທີໜຶ່ງສຳລັບ a ຄືວ່າ a ຕາມປົກກະຕິ ຖ້າມັນເລີ່ມກັບຕົວອັກສອນແທ້ໆ ພວກເຮົາຈະໃຊ້ຄຳວ່າ a ເນາະ. ແຕ່ວ່າຖ້າໃນວິທີພວກເຮົາຈະອອກສຽງ ພວກເຮົາໃຊ້ຕົວອັກສອນແທ້ໆ ແຕ່ມັນບໍ່ໄດ້ຂຽນໄວ້ ຢ່າງເຊັ່ນ university university ພວກເຮົາອອກສຽງຕົວ y ແປວ່າ university ເລີ່ມກັບຕົວອັກສອນ u. ສະນັ້ນພວກເຮົາ ແມ່ນວ່າ university ເລີ່ມກັບ u ຮຽນວ່າ a university a university university ແປວ່າມະຫາວິທະຍາໄລ. ສະນັ້ນສຳລັບຂໍ້ຍົກເວັ້ນທີໜຶ່ງ ມັນກ່ຽວຂ້ອງກັບວິທີພວກເຮົາຈະອອກສຽງ. ສົມມຸດວ່າພວກເຮົາມີຄຳໜຶ່ງທີ່ອອກສຽງທາງໜ້າເປັນຕົວອັກສອນແທ້ໆ ຈະໃຊ້ຄຳວ່າ a ແມ່ນວ່າຕົວອັກສອນຢູ່ທາງໜ້າເປັນສະຫຼະ. ສະນັ້ນຕ້ອງເຂົ້າໃຈວ່າມັນຂຶ້ນຢູ່ກັບວິທີພວກເຮົາຈະອອກສຽງນະ. ມັນຄືກັນກັບຂໍ້ຍົກເວັ້ນທີສອງ. ຂໍ້ຍົກເວັ້ນທີສອງແມ່ນແບບຕົງຂ້າມ ຕົງທີ່ວ່າພວກເຮົາຈະໃຊ້ຄຳວ່າ an ຕາມປົກກະຕິເມື່ອສະຫຼະຢູ່ທາງໜ້າຄຳນາມ, ແຕ່ວ່າສຳລັບ an ຖ້າຕົວອັກສອນຢູ່ທາງໜ້າຄຳນາມ ພວກເຮົາບໍ່ໄດ້ອອກສຽງ. ພວກເຮົາຈະໃຊ້ຄຳວ່າ an. ຖ້າເບິ່ງຄຳວ່າ hour hour ໝາຍເຖິງແບບຊົ່ວໂມງ hour ເລີ່ມກັບຕົວອັກສອນ h. ສະນັ້ນຕາມປົກກະຕິພວກເຮົາຈະໃຊ້ຄຳວ່າ a ແຕ່ວ່າ hour ບໍ່ໄດ້ອອກສຽງຕົວ h. ພວກເຮົາເລີ່ມໂດຍອອກສຽງສະຫຼະຊື່ໆ hour. ສະນັ້ນພວກເຮົາຈະຕ້ອງເວົ້າວ່າ an hour an hour ເພາະວ່າພວກເຮົາມີຕົວອັກສອນ h ທີ່ງຽບ ຫຼືວ່າພວກເຮົາບໍ່ໄດ້ອອກສຽງ. ສະນັ້ນຂໍ້ຍົກເວັ້ນນີ້ແມ່ນຕົງຂ້າມຈາກຂໍ້ຍົກເວັ້ນນີ້ ແຕ່ວ່າແມ່ນແບບ ຖ້າຕົວອັກສອນພວກເຮົາບໍ່ໄດ້ອອກສຽງ ສຳລັບອັນນີ້ຈະໃຊ້ an ເມື່ອພວກເຮົາກຳລັງເວົ້າເລື່ອງ ແລະສຳລັບອັນນີ້ ຖ້າພວກເຮົາມີສະຫຼະຢູ່ທາງໜ້າ ແຕ່ວ່າພວກເຮົາອອກສຽງ ບໍ່ໄດ້ໃຊ້ ສະຫຼະ ອອກສຽງຕົວອັກສອນ names ພວກເຮົາຈະໃຊ້ຄຳວ່າ a. Towns, states, lakes or mountains. ຫວັງວ່າທຸກຄົນເຂົ້າໃຈຂໍ້ຍົກເວັ້ນ. We don't use the word the. ພວກເຮົາຈະຕ້ອງ ນອກຈາກ ຂໍ້ຍົກເວັ້ນຢູ່ນີ້ແຫຼະນະ ນອກຈາກພວກເຮົາກຳລັງເວົ້າເລື່ອງສະຖານທີ່ທີ່ມີ an ຫຼາຍພາຍໃນນັ້ນ ຢ່າງເຊັ່ນ United States. ຂ້ອຍຕ້ອງເວົ້າວ່າ I am from the United States ເພາະວ່າ United States ມີຫຼາຍກວ່າແຄ່ state ດຽວ. There are united ແປວ່າຮ່ວມກັນ United States ມີ states ຫຼາຍທີ່ມາຮ່ວມກັນ. ສະນັ້ນຕ້ອງໃຊ້ຄຳວ່າ the. ແຕ່ວ່າຖ້າຂ້ອຍມາຈາກເມືອງລາວ ເວົ້າວ່າ I am from Lao ໄດ້. ບໍ່ຕ້ອງເວົ້າວ່າ I am from the Lao ໂອ້ ນັ້ນຜິດ. ສະນັ້ນພວກເຮົາບໍ່ໄດ້ໃຊ້ຄຳວ່າ the ເມື່ອເວົ້າເລື່ອງຊື່ຂອງປະເທດ, ເມືອງ, ໝູ່ບ້ານ, ລັດ, ທະເລສາບ ແລະ ພູເຂົາ. ແຕ່ວ່າພວກເຮົາໃຊ້ຄຳວ່າ the ເມື່ອພວກເຮົາເວົ້າເລື່ອງທິມຂອງ ຫຼືກໍສາຍນ້ຳ ຫຼືບ່ອນຕ່າງໆ ຢ່າງເຊັ່ນ ທະເລຊາຍ ຫຼື ປ່າ. deserts or forests. ພວກເຂົາຕ້ອງໃຊ້ຄຳວ່າ the. For example, I want to go to the Mekong River. I want to go to the Mekong River. ເພາະວ່າເປັນ river ພວກເຂົາຕ້ອງເວົ້າວ່າ the. ແຕ່ຖ້າເປັນວຽງຈັນ, I want to go to ວຽງຈັນ. You don't need to say the because it is a city. ສະນັ້ນ ອັນນີ້ຈະເປັນສິ່ງທີ່ທຸກຄົນຈົ່ວຍຈຳໄວ້ ຈະດີຖ້າເຮັດໄດ້. ແຕ່ວ່າມັນສຳຄັນທີ່ສຸດທີ່ວ່າ ທີ່ພວກເຂົາບໍ່ໄດ້ໃຊ້ໃນສະຖານະການວ່າເລື່ອງປະເທດ, ເມືອງ, ໝູ່ບ້ານ, ລັດ ແລະ ທະເລສາບ ແລະ ພວກເຂົາໃຊ້ເມື່ອເວົ້າເລື່ອງສາຍນ້ຳ, ທະເລຊາຍ ແລະ ປ່າ. ໂອເຄ ຖ້າມີຄຳຖາມກໍກົດຄອມເມັນ ຫຼື ສະແດງຄວາມຄິດເຫັນກັບພວກເຂົາ ແລະ ຖາມຄຳຖາມ ແລະ ພວກເຂົາຈະຊ່ວຍຕອບ. ຂອບໃຈທີ່ໄດ້ມາຮຽນກັບຂ້ອຍມື້ນີ້. Thank you for coming, and I hope you come back. You can count